ສານປະຊາຊົນສູງສຸດ ຈັດພິທີປະດັບຫຼຽນການລະນຶກ 50 ປີ ໃຫ້ແກ່ຄະນະພັກຄະນະນຳ, ພະນັກງານລັດຖະກອນ, ຜູ້ປະຈຳການ ແລະ ບຳນານ ເນື່ອງໃນໂອກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ພິທີຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ສານປະຊາຊົນສູງສຸດ ໂດຍການເປັນປະທານຂອງສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ ປະທານສານປະຊາຊົນສູງສຸດ, ມີຮອງປະທານ, ຫົວໜ້າກົມ, ຫົວໜ້າຄະນະສານ, ສະຖາບັນຄົ້ນຄວ້າຝຶກອົບຮົມ ແລະ ພະນັກງານອ້ອມຂ້າງເຂົ້າຮ່ວມ. ການປະດັບຫຼຽນການລະນຶກ 50 ປີຄັ້ງນີ້ ເພື່ອຫວນຄືນເຖິງວັນມະຫາໄຊຊະນະ, ຈິດວິນຍານແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກຮົບປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນບັນດາເຜົ່າທີ່ໄດ້ອຸທິດຕົນໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ໃນໂອກາດດຽວກັນ, ທ່ານ ສາກົນ ໄຊຍະລາດ ຫົວໜ້າກົມຈັດຕັ້ງພະນັກງານສານປະຊາຊົນສູງສຸດ ໄດ້ຜ່ານລັດຖະດຳລັດປະທານປະເທດສະບັບເລກທີ 242/ປປທ, 285/ປປທ ລົງວັນທີ 20 ພະຈິກ 2025 ວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ພະນັກງານລັດຖະກອນປະຈຳການ ແລະ ບຳນານສານປະຊາຊົນສູງສຸດທັງໝົດ 130 ທ່ານ, ຍິງ 44 ທ່ານ, ຄືພະນັກງານລັດຖະກອນປະຈຳການ 110 ທ່ານ, ຍິງ 42 ທ່ານ, ພະນັກງານບຳນານ 20 ທ່ານ, ຍິງສອງທ່ານ, ທີ່ມີຜົນງານຄຸນງາມຄວາມດີໃນພາລະກິດການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດໄລຍະຜ່ານມາ. ພ້ອມນີ້ໄດ້ປະດັບຫຼຽນການລະນຶກ 50 ປີ ວັນສະຖາປະນາ ສປປ ລາວ 2 ທັນວາ 1975 ຫາ 2 ທັນວາ 2025 ຢ່າງເປັນທາງການ. ຕາງໜ້າປະດັບຫຼຽນໂດຍສາດສະດາຈານປະລິນຍາເອກ ນາງ ວຽງທອງ ສີພັນດອນ.